ມື້ນີ້ກໍເປັນພາຊົມບັນຍາກາດພູຜາປ່າດົງ ມີໝອກປົກຄຸມເປັນເລັກນ້ອຍ. ນີ້ກໍໄດ້ອອກມາໄຮ່ມານາ. ມື້ນີ້ຊ່ວຍພີ່ນ້ອງເອີຍ ລູກປືນຜ່ານໄຖແຕກມື້ນີ້ ກໍເລີຍໄດ້ຢຸດພັກຊົ່ວຄາວ. ມາເບິ່ງບັນຍາກາດຮອບໆນາ ບັນຍາກາດທຳມະຊາດແຮງດີ. ບັນຍາກາດມືດຄຶ້ມປົນຝົນ ມີແດດເປັນເລັກນ້ອຍ. ໄຖໄດ້ເລັກນ້ອຍພີ່ນ້ອງເອີຍ ບັງເອີນລົດໄຖເພ ບີຜ່ານແຕກ ຫຼືວ່າລູກປືນຜ່ານແຕກ ກໍເລີຍໄດ້ພັກ ກໍເລີຍໄດ້ຖ່າຍບັນຍາກາດໃນນາໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມນຳກັນ. ບັນຍາກາດດີແຮງ. ໂຕນີ້ ນີ້ກະຊິແມ່ນຫ້ວຍ ຫຼື ລຳທານ ເຊິ່ງນາຂອງຂ້ອຍນີ້ເນາະ ທາງນີ້ກະຊິແມ່ນຫ້ວຍ ຫຼື ລຳທານ ໂຕນັ້ນກະຊິແມ່ນລຳທານຢູ່ນີ້ ທາງນັ້ນກະຊິແມ່ນລຳທານ ທາງນີ້ກະຊິແມ່ນລຳທານ. ເຊິ່ງນາຂອງຂ້ອຍນີ້ແມ່ນຢູ່ກາງເນາະ ທັງສີ່ທິດນີ້ຊິມີຫ້ວຍ ມີລຳທານອ້ອມທັງສີ່ທິດເລີຍເນາະພີ່ນ້ອງ. ບັນຍາກາດດີແຮງ ບັນຍາກາດມີໝອກເລັກນ້ອຍ ພືດພັນນານາຂຽວ ນີ້ກໍແມ່ນຜາຫີນ. ບັນຍາກາດດີແຮງພີ່ນ້ອງເອີຍ.